ໃດ? ສະບາຍດີທ່ານໜູກອນ. ມັນຄືກັບປະເທດລາວ ສປປ ລາວ ສປປ ລາວຍິ່ງໜັກ ຂາຍເດັກນ້ອຍ ຄ້າມະນຸດ ຄ້າປະເວນີ ລະເມີດສິດທິມະນຸດ ຊັດແຈ້ງເບິດແລ້ວພີ່ນ້ອງ. ສະບາຍດີມົນ ສະຫວັດດີຄັບ. ບັກເຈົ້າເອີຍ ຕັ້ງຢູ່ໃນແຜ່ນດິນລາວມາກ່ອນ ຄວບຄຸມລັດຖະບານມາກ່ອນ ລັດຖະບານໂຈນມາກ່ອນ. ຄັບ ນີ້ລະ ນັ້ນລະ ຈຳນວນນີ້ແຫຼະ ມັນຊິມານີ້ລະ ນຳບໍ່ນານດອກນະ ລໍໄວ້ສັກນິດໜຶ່ງ. ມະຫາອຳນາດເຂົາຕາສະຫວ່າງແລ້ວນະ ເຂົາຕາສະຫວ່າງແລ້ວນະ ຊຽງແກ້ວ. ດັ່ງນັ້ນເຂົາໝາຍໃສ່ບັນຊີດຳໄວ້ນານແລ້ວ. ສປປ ລາວນີ້ໄດ້ບັນຊີດຳຂອງເຂົາກໍຄືບັກຈ້າເຫວີຍ. ຜູ້ລາກບັກຈ້າເຫວີຍມາແມ່ນໃຜ? ບັກສົມສະຫວາດ ເລັງສະຫວັດ ແລະ ຄອບຄົວ. ແລ້ວກໍຫົວໜ້າຜູ້ທີ່ເຫັນດີເຫັນງາມນຳແມ່ນໃຜ? ບັກທອງລຸນ ສີສຸລິດ ແລະ ລັດຖະບານນາຍົກລັດຖະມົນຕີຂອງພວກມັນ. ນີ້ ດັ່ງນັ້ນພວກເຂົາເປັນແບບນີ້ແຫຼະ ໂລກເຫັນໝົດແລ້ວ. ຝ່າຍປະຊາທິປະໄຕຂອງພວກເຮົາ ຈະຢູ່ອາເມລິກາ ຢູ່ແຄນາດາ ຢູ່ໃສກໍແລ້ວແຕ່ ຜູ້ເປັນປາກເປັນສຽງຕ້ອງມີຫຼັກ ຕ້ອງມີກົດເກນ ວິທີປາກ ວິທີເວົ້າ ວິທີສື່ສານ. ຂ້າພະເຈົ້າກໍປະສານງານໄປແລ້ວແຫຼະ ຫຼັງບ້ານແຕ່ລະຄົນ. ດັ່ງນັ້ນ ໃນປັດຈຸບັນນີ້ຄົນລາວນັ້ນ ເພື່ອຈະແກ້ໄຂບັນຫາ ລູກຫຼານຢູ່ເມືອງລາວເວົ້າວ່າ ເມື່ອໃດຊິມີຜູ້ນຳ? ເມື່ອໃດຊິມີຜູ້ນຳ? ຄຳຕອບກໍຄືວ່າມີແລ້ວເດີ. ບໍ່ແມ່ນແຕ່ມີຜູ້ນຳລ້າໆ ເຮົາມີບັນພະບຸລຸດ ມີເຊື້ອໜໍ່ກະສັດ ເຈົ້າຟ້າພະມະຫາກະສັດ ລູກຫຼານຂອງເຈົ້າພະເຈົ້າຟ້າງຸ່ມ ອອກມາສູ່ສາຍຕາປະຊາຊົນຢ່າງນິ້ມນວນແລ້ວບາດນີ້. ພວກເຈົ້າບໍ່ຕ້ອງລັງເລອີກ. ພວກເຈົ້າບໍ່ທໍ້ຖອຍອີກ. ຖາມວ່າຜູ້ໃດເປັນຫົວໜ້າ? ເຈົ້າຟ້າພະມະຫາກະສັດເປັນຫົວໜ້າ. ລຸງສຸນທະລາ ແລະ ພວກ ເປັນຜູ້ຈະຕອບສະໜອງຕໍ່ໄປ, ເປັນຜູ້ທີ່ຮັບໜ້າທີ່ການເຄື່ອນໄຫວ, ການສື່ສານ ສົ່ງເຖິງລູກເຖິງຫຼານ ໃຫ້ສະໜັບສະໜູນ, ໃຫ້ສະໜັບສະໜູນພະເຈົ້າແຜ່ນດິນ, ເຈົ້າຟ້າພະມະຫາກະສັດ ທີ່ເພິ່ນອອກເຄື່ອນໄຫວນີ້ ເພື່ອຄົນລາວ. ດັ່ງນັ້ນຄົນລາວທຸກຄົນ ເພິ່ນບໍ່ມາຍາດກິນເຂົ້າເຈົ້າດອກ. ເພິ່ນບໍ່ມາທຳລາຍເຈົ້າດອກ. ເພິ່ນຢາກເຫັນເຈົ້າຢູ່ດີມີແຮງ. ເພິ່ນຢາກເຫັນເຈົ້າຢູ່ດີເຢັນເປັນສຸກ. ເພິ່ນເປັນຫ່ວງເປັນໃຍເຈົ້າ. ເຫັນແລ້ວບໍ່? ໃນອະດີດກໍຄືປັດຈຸບັນນີ້ແຫຼະ. ອະດີດຜ່ານມາ ຄົນລາວມີດິນໄຮ່ດິນນາ, ພະເຈົ້າແຜ່ນດິນກໍບໍ່ໄດ້ເກັບພາສີນຳ, ບໍ່ໄດ້ໄປຂູດເນື້ອເທືອໜັງ, ບໍ່ໄດ້ໄປໄລ່ບີທີ່, ບໍ່ໄດ້ໄປຍາດດິນຍາດດອນ, ພາສີກໍບໍ່ໄດ້ເສຍ. ແລ້ວພວກເຈົ້າຊິເອົາຫຍັງອີກ? ດັ່ງນັ້ນພະເຈົ້າແຜ່ນດິນລາວແຕ່ກ່ອນກໍດີແລ້ວ, ລູກຫຼານເພິ່ນອີກ. ມາບັດນີ້ເພິ່ນເຫັນໄຟຟ້າປະຊາກອນເດືອດຮ້ອນ, ເພິ່ນເອງກໍເດືອດຮ້ອນ, ກ່ອນຊິຕັ້ງໂຕໄດ້ໃຊ້ເວລາຫຼາຍປີ. ມັນແມ່ນໂຈນນ້ອງທະນະພອນ. ພວກຄອມມິວນິດ, ລະບອບຄອມມິວນິດມັນແມ່ນໂຈນ. ໂຈນບໍ່ເຫຼືອຫຼາຍປະເທດດອກ. ມີເກົາຫຼີເໜືອ, ມີລາວແດງ, ມີຄິວບາ, ຫວຽດນາມເຂົາກຳລັງປ່ຽນໄປແລ້ວ. ເຫັນບໍ່ລະ? ພະອົງອອກມາແລ້ວ, ອອກມາເຄື່ອນໄຫວເຕັມທີ່ເຕັມປະຕູແລ້ວນະພີ່ນ້ອງ. ເບິ່ງເອົາ, ຜູ້ໃດເບິ່ງເອົາ. ອັນນີ້ແຫຼະສຳຄັນ, ສຳຄັນທີ່ສຸດ, ເຮົາຕ້ອງສາມັກຄີກັນ, ເຮົາຕ້ອງເປັນປຶກເປັນແຜ່ນຕາມຮອຍຂອງເພິ່ນນັ້ນແຫຼະ. ສະບາຍດີກິນນ້ອຍ. ດັ່ງນັ້ນຄົນລາວທັງປະເທດຢ່ານ້ອຍໃຈ. ບູຮານເວົ້າວ່າຈັ່ງໃດ? ສຸລິຍະເດດເພິ່ນວ່າ ເພິ່ນຂຽນຫຼັງບ້ານນີ້ນະ ພວກນີ້ຕາຍໝົດແລ້ວ ເຂົາຊິເຮັດບຸນ 100 ວັນນຳ ຂໍຂ່າວບຸນເດີສະຫາຍ ຢາກໃຫ້ລືມຄວາມເກົ່າຄວາມຫຼັງສາ ສະຫາຍ ພວກເຂົາກະຕາຍໄປແລ້ວເດ້. ສຸລິຍະເດດບໍ່ມີຫຍັງເດີ ສຸລິຍະເດດເພັດສັງຫານ ເຂົາຕາຍໄປ. ໂຕຊິໃຫ້ເຮົາມາລືມຄວາມເກົ່າຄວາມຫຼັງນັ້ນ ໃນເມື່ອບໍ່ຮັບຄວາມຍຸຕິທຳ ໂຕບໍ່ຕ້ອງເວົ້າດອກ ໂຕຂຽນຫຼັງບ້ານເຮົາກໍເຫັນ ເຮົາເຫັນເບິດ ຂຽນໜ້າບ້ານເຮົາກໍເຫັນ ບໍ່ເປັນຫຍັງ ເຮົາເຫັນເບິດເດີ. ໂຕບອກວ່າເຂົາຕາຍເບິດແລ້ວ ເຂົາຍັງຢູ່ໃນອຳນາດຢູ່. ຄວາມເກົ່າຄວາມຫຼັງນັ້ນລືມບໍ່ໄດ້ ຄັນບໍ່ໄດ້ຮັບຄວາມຍຸຕິທຳ. ມີແຕ່ຄວາມຍຸຕິທຳເທົ່ານັ້ນທີ່ຈະໃຫ້ລືມຄວາມເກົ່າຄວາມຫຼັງໄດ້. ໂຕບໍ່ຕ້ອງຮຽກຮ້ອງຫຍັງຫຼາຍ. ຖ້າໂຕຢາກດີນະ ໂຕເຮັດດີ ເຮົາຈະບໍ່ເອົາເລື່ອງໂຕ. ຢູ່ໃນສາຍຕາເຮົາເບິດແລ້ວໃນປະເທດລາວນັ້ນນະ. ເຮົາຊິບອກໂຕຊະ ສຸລິຍະເດດເອີຍ. ອັນເພັດສັງຫານນັ້ນ ບັກເຊິນເພັດສັງຫານນັ້ນ ກູຮູ້ເບິດນັ້ນແຫຼະ ມຶງບໍ່ຕ້ອງເວົ້າ. ພໍ່ມຶງເປັນແກ້ວຫົວຂອດ ບັກເຊິນເພັດສັງຫານ ເຂົ້າໃຈແລ້ວບໍ່? ມຶງຊິມາຮ້ອງກູເປັນສ່ຽວນະ ມັນໄກກັນ ຊິບອກໃຫ້ເດີ. ນີ້ ມັນຂຽນຢູ່ນີ້ ນີ້ອອກນີ້ ພວກເຈົ້າເຫັນບໍ່? ມັນຂຽນນະ ມັນບໍ່ຂຽນອອກ ມັນຂຽນຢູ່ນີ້ນີ້. ສຸລິຍະເດດເພັດສັງຫານ ໂຕຊິໃຫ້ລືມຄວາມເກົ່າຄວາມຫຼັງນັ້ນ ເມື່ອໃດຄວາມຍຸຕິທຳເກີດ ຄວາມເກົ່າຄວາມຫຼັງຈັ່ງລືມໄດ້. ເຈົ້າຂ້າຄົນ ຊິມາບອກໃຫ້ໝູ່ລືມ. ເຈົ້າຂາຍປະເທດ ຊິມາບອກໃຫ້ໝູ່ອິກນໍ. ຟັງຄວາມເວົ້າຂອງໂຈນເປັນຈັ່ງໃດພວກເຈົ້າ ລູກໂຈນຫຼານໂຈນ ຢ້ານຕາຍ ຢາກໃຫ້ລືມຄວາມເກົ່າຄວາມຫຼັງ. ອັນນີ້ມັນຢ້ານ ດຽວນີ້ນະ ເຂົ້າໃຈແລ້ວບໍ່? ມັນຢູ່ບໍ່ໄດ້ກິນບໍ່ເປັນແລ້ວ ມັນດ່າພວກເຮົາ. ໃນຕ່າງປະເທດເຂົາກໍຊິຈັດການ ຢູ່ປະເທດລາວລູກຫຼານຊິເອົາຕີນໃຫ້ມັນກິນ. ເຂົາຊິເຮັດແບບນີ້ປານຫັ້ນ. ເອົາແທ້ແມ່ເຈົ້າ ມັນຢາກໃຫ້ເຮົາລືມຄວາມເກົ່າຄວາມຫຼັງ. ມັນຢ້ານເຂົາເຮັດແບບນີ້ປານໃດ. ດັ່ງນັ້ນພີ່ນ້ອງ ມັນເວົ້າມານີ້ ມັນຮູ້ສຶກແລ້ວພີ່ນ້ອງ. ເປັນຫຍັງຈັ່ງວ່າຮູ້ສຶກ? ໜຶ່ງ ເຂົາຈັດການຂະເໝນກ່ອນ. ແມ່ນແລ້ວ ອະຫິງສະກະ ໂອເຄ ຢາກໃຫ້ລືມຄວາມເກົ່າຄວາມຫຼັງ ເຈົ້າຕ້ອງຂໍອະໄພກັນ ອະໂຫສິກຳ ຮູ້ປັບປຸງປ່ຽນແປງ ຮູ້ບຸນຄຸນໂທດ ຮູ້ຜິດຮູ້ຖືກ. ແມ່ນ ກະທຳຜິດ ກະທຳກຳ ກໍຕ້ອງຮັບກຳ. ບໍ່ມີໃຜໄປອະໄພເດ້ ບໍ່ມີໃຜໄປອະໂຫສິເດ້. ຂ້າພະເຈົ້າບໍ່ມີສິດຈະໄປອະໂຫສິຜູ້ໃດ. ທຳກຳ ທຳບາບ ກໍຕ້ອງໄດ້ຮັບບາບ ແມ່ນບໍ່ພີ່ນ້ອງ? ພີ່ນ້ອງທີ່ຢູ່ໃນນີ້ນະ ຮູ້ຈັກຕົວະ ຂ້າຄົນກໍຕ້ອງເປັນໂທດ ແມ່ນບໍ່? ສໍ້ລາດບັງຫຼວງກໍຕ້ອງຕິດຄຸກ ແມ່ນບໍ່? ນັ້ນ ຂ້າພະເຈົ້ານີ້ອະໄພໂທດຜູ້ໃດບໍ່ໄດ້ ເວັ້ນເສຍແຕ່ຂ້າພະເຈົ້າມີອຳນາດ ອາດຈະຫາທາງອອກໃຫ້ ຖ້າຜິດນ້ອຍ ຜິດເບົາ ຜິດໜັກ. ແຕ່ວ່າອັນນີ້ມັນຢູ່ໃນມືປະຊາຊົນ ມັນຢູ່ໃນຕີນຂອງໂລກ. ເຈົ້າຈະຕ້ອງຮັບກຳ. ຮຸນເຊັນກະທຳ ຮຸນເຊັນກໍຮັບກຳ. ລາວແດງກະທຳ ກໍລາວແດງຮັບກຳ. ສອນໄຊ ທອງລຸນ ກະທຳມາ 50 ປີ ກໍຮັບກຳ. ຊ່ວຍບໍ່ໄດ້. ຍາມຕົກນະລົກກໍຕ້ອງຕົກນະລົກ. ນີ້ ດັ່ງນັ້ນ ຂ້າພະເຈົ້າຈະເຮັດຫຍັງບໍ່ໄດ້ ມີແຕ່ນົບໃຫ້ຫັ້ນແຫຼະ ຈະຍັດຖາປະລິວາໄປໃຫ້ຫັ້ນແຫຼະ. ຄັນຍາມຕາຍກໍກຸສະລາທຳມະໃຫ້ຫັ້ນແຫຼະ ຄູບາເພິ່ນຊິເຮັດໃຫ້ນະ. ເທົ່ານັ້ນ ມີແຕ່ຊິໄປນິມົນພະໄປໃຫ້ເທົ່ານັ້ນແຫຼະເນາະ. ເຮັດກຳກໍຕ້ອງຮັບກຳ ຜູ້ໃດກໍຕາມ. ສະບາຍດີປະຢູນ. ສະບາຍດີທ້າວວິລະໄຊ. ດັ່ງນັ້ນ ຢ່າບໍ່ຕ້ອງມາວ່າໃຫ້ພວກເຮົານີ້ອະໂຫສິກຳກັນ. ມັນເປັນໄປບໍ່ໄດ້. ຄົນທີ່ບໍ່ໄດ້ຮັບຄວາມຍຸຕິທຳນັ້ນ ເຈົ້າຍຶດເອົາບ້ານເຂົາ, ເຈົ້າຂ້າລູກຂ້າເມຍເຂົາ, ເຈົ້າຂ້າພໍ່ຂ້າແມ່ເຂົາ, ມາບາດນີ້ເຈົ້າຮຽກຮ້ອງຂໍໃຫ້ອະໂຫສິກຳວ່າຊັ້ນ. ອະໂຫສິກຳບ່ອນໃດ? ບ່ອນໃດ? ຍອມຮັບຈຳນົນ, ຍອມຈຳນົນ ແລະ ປ່ຽນລະບອບການປົກຄອງ, ເປີດປະເທດ. ຂ້າພະເຈົ້າກໍໄດ້ບອກແລ້ວເດ້. ແມ່ນສັກອະນິດຈາໃຫ້ມັນເທົ່ານັ້ນແຫຼ້ວ. ຂ້າພະເຈົ້າກໍບອກແລ້ວເດ້, ງ່າຍທີ່ສຸດຕິດຕໍ່ມະຫາສຸນທະລາວ່າຍອມແລ້ວ, ຢຸດແລ້ວ, ຈະໄປກາບຮ້ອງສະເດັດເຈົ້າຟ້າຊາຍສຸລິວົງສະຫວ່າງວ່າເຂົາຍອມແລ້ວ. ເປີດປະເທດແລ້ວ, ຂ້າພະເຈົ້າຈະໄປບອກປະທານາທິບໍດີທຣຳຈັດການເລື່ອງສັນຕິພາບໃຫ້, ໃຫ້ປະທານາທິບໍດີທຣຳເຂົ້າໄປເມືອງລາວ ຈັດການສັນຕິພາບໃຫ້. ຄືລາວເຮັດໃຫ້ພວກຮາມາສກັບພວກອິດສະຣາແອນນີ້ ຈັບມາຍັດໃສ່ກັນ ໃຫ້ຍອມຮັບ. ເຂົາຮ້ອງວ່າ la paix par la force ເຫັນບໍ່ລະ? ຈັດການດ້ວຍການບີບບັງຄັບໃຫ້ເປັນ ໃຫ້ໄປ ໃຫ້ຍອມ. ແຕ່ທ່ານທຣຳເຮັດມາແລ້ວ, ອັນນີ້ນະ ໃສ່ມາແລ້ວ. ດັ່ງນັ້ນພີ່ນ້ອງ ທັງໝົດນີ້ ຢາກໄດ້ໃຫ້ອະໄພກໍຕ້ອງເຮັດຄຸນງາມຄວາມດີ, ໄຖ່ຖອນບາບທີ່ກະທຳມາ ແລະ ສືບຕໍ່ຂ້າພະເຈົ້າຈະເວົ້າວ່າ ໃນເມື່ອເຂົາລົງໂທດຮຸນເຊັນແລ້ວ ຫຼາຍພັນລ້ານແລ້ວ, ຢຸດຕາມຈັບຕາມລ່ານາຍເສີນເຈິນ ເປັນຄົນຈີນມາຈາກເມືອງຈີນ, ເປັນທຶນຂີ້ໂຫດສາມານຂອງລັດຖະບານຈີນ. ລັດຖະບານຈີນນີ້ເຂົາບໍ່ຢາກເຮັດດ້ວຍໂຕເອງ, ເຂົາສົ່ງໂຈນຂອງເຂົາໄປປຸ້ນຊາດອື່ນ ເພື່ອດູດເອົາເງິນ, ດູດເອົາຊັບ, ເອົາກັບປະເທດເຂົາ. ສະບາຍດີແສງອຸໄທ. ສົ່ງໄປໃນຂະເໝນ, ສົ່ງໄປໃນລາວ, ສົ່ງໄປໃນໄທ. ຄົນຈີນພວກນີ້ ເຂົາຮ້ອງວ່າ ແບ່ງກັນເຮັດແບ່ງກັນທຳ. ຝ່າຍໜຶ່ງເລື່ອງດິບໂລມັດ, ຝ່າຍໜຶ່ງເລື່ອງເປັນໂຈນໂດຍຕົງ. ເປັນໂຈນໂດຍຕົງ. ໃນເມືອງລາວແມ່ນໃຜ? ໃນເມືອງລາວກໍບັກຈາວເວີຍນັ້ນແຫຼະ. ແລະ ອາເມລິກາຊິມາບໍ່ລາວນີ້ນະ? ຂ້າພະເຈົ້າວ່າມາແນ່ນອນ. ດຽວນີ້ເດືອດຮ້ອນ, ຮ້ອນຮອດໄທ້ພະຍາລາດອິນຕາ. ນາຍທະຫານລາວຊັ້ນຜູ້ໃຫຍ່ບາງຄົນຢ້ານແລ້ວ. ໜຶ່ງ ຢ້ານວ່າໂລກນີ້ມັນຜັນປ່ຽນໄປ, ໂຕເອງຊິໄດ້ຮັບໂທດ. ການກະທຳທີ່ຜ່ານມາມັນໂຫດມັນຫ້ຽມ. ດຽວນີ້ເຊີນທະຫານຂະເໝນມາປຶກສາ. ພີ່ນ້ອງຄົນໄທຟັງໄວ້ນະ. ລັດຖະບານລາວ, ທະຫານລາວ, ນາຍຄົນໃຫຍ່ ເຊີນທະຫານຊັ້ນຜູ້ໃຫຍ່ຂອງຂະເໝນມາປຶກສາວ່າຊິເຮັດຈັ່ງໃດແທ້ເຮົານີ້ນະ? ເຮົາຊິໄປທາງໃດ? ເຮົາຊິເອົາຫຍັງມາສູ້ເຂົາ? ເຂົາມາເໜືອເມກແບບນີ້ ເຮົາຊິເຮັດຈັ່ງໃດ? ກະແສໂລກນີ້ ພວກເຮົາສອງປະເທດຊິມາຈັ່ງໃດ? ນາຍທອງລຸນກໍວ່າ ຂ້ອຍຊິໄປເກົາຫຼີເໜືອ. ນາຍຮຸນເຊັນເດ ຊິໄປປະເທດໃດ? ກໍຊິໄປເກົາຫຼີເໜືອຕິ. ສອງຄົນນີ້ຊິໄປໃສ? ຫວຽດນາມເຂົາກໍບໍ່ເອົາແລ້ວ, ຫວຽດນາມກໍບໍ່ເອົາ, ໄທກໍບໍ່ເອົາ, ປະເທດໃດກໍບໍ່ເອົາໃນໂລກນີ້. ມະນຸດສະທຳໃນປະເທດໃນໂລກ ບໍ່ມີປະເທດໃດເອົາຮຸນເຊັນ ແລະ ເອົາລັດຖະບານທອງລຸນໃດ. ບໍ່ເອົາ. ເພາະທອງລຸນມາອາເມລິກາກໍຕາຍ ຄັນຊິມາຢູ່ແບບປະຊາຊົນນີ້ນະ. ຢູ່ບໍ່ໄດ້. ມຶງມາໂລດ, ມຶງມາຢູ່ປະເທດໃດກໍມຶງມາໂລດ. ຕາຍ ເພາະມຶງຂ້າຄົນມາຫຼາຍແລ້ວ. ບັກໜ້າຊື່ບື້. ເຫັນບໍ່ລະ? ດັ່ງນັ້ນມັນຊິໄປໃສ? ມັນກໍຕ້ອງໄປເກົາຫຼີເໜືອ ບ່ອນມັນຊິໄປລີ້ ຫາທາງໜີ. ອາເມລິກາບີບຜ່ານເຂົ້າຂະເໝນກ່ອນ. ຕອນນີ້ກໍຊິຖືກໃຈພີ່ນ້ອງຄົນໄທຢູ່ນະ. ອາດຈະຊອບໃຈບ້າງນະ ມາ ອາດຈະຊອບໃຈນະ ຕອນນີ້ນະ. ແມ່ນແລ້ວ ເຂົາເລີ່ມແຕ່ນັ້ນເດ້ ເລີ່ມຕົ້ນທີ່ນັ້ນເດ້. ແຕ່ໄປເອຟເຟັກຂອງມັນຈະເຍີະນະ ມັນຈະສະເທືອນທັງໂລກ. ໂດນັລ ທຣຳໄດ້ເຕືອນໄວ້ແລ້ວ ບາງຄົນໝິ່ນປະໝາດໂດນັລ ທຣຳ ແຕ່ໂດນັລ ທຣຳຈັດການແບບງ່າຍໆ ດຽວ ເຂົາຮ້ອງວ່າດຽວ ປະຊາທິປະໄຕດຽວແບບນີ້ບໍ່ເຄີຍມີມາກ່ອນ. ມາເໜືອເມກໄດ໋ທຣຳນີ້ນະ ພໍ່ຕູ້ທຣຳ ຂ້ອຍມາເໜືອເມກ ດຽວໂລດ. ດຽວນີ້ຈະດຽວກັບທ້າວທອງລຸນນີ້. ແຕ່ວ່າຂ້ອຍຊິສະໜັບສະໜູນ